ສະບາຍດີທຸກຄົນ, ມື້ນີ້ເນາະ ເຮົາກໍຈະມາຮຽນຍິງແອັດແບບໃຫ້ລູກຄ້າທັກຂໍ້ຄວາມເຂົ້າມາເນາະ. ຄລິບນີ້ຈະສອນແບບລະອຽດເລີຍ, ລົງເລິກກຸ່ມເປົ້າໝາຍໂດຍສະເພາະ. ເຮົາກໍມາເຂົ້າບົນແອັບຕົວນີ້ເລີຍເນາະ, ແອັບທີ່ເຮົາໂຫຼດມາໂຄສະນາບົນເມຕາ, ກົດເຂົ້າໄປເລີຍ. ຈາກນັ້ນເນາະ ໃຫ້ເຮົາມາກົດໝາຍບວກ ບ່ອນສ້າງໃໝ່ເນາະ. ຕົວນີ້ເນາະ ຈຸດປະສົງຂອງເຮົາກໍເພື່ອໃຫ້ລູກຄ້າທັກຂໍ້ຄວາມເຂົ້າມາ, ໃຫ້ເຮົາກົດເຂົ້າມາການມີສ່ວນຮ່ວມຂອງລູກຄ້າ, ເລືອກເອົາການມີສ່ວນຮ່ວມການສົ່ງຂໍ້ຄວາມ. ຫຼັງຈາກນັ້ນເນາະ ໃຫ້ເຮົາມາໃສ່ຊື່ແຄມເປນຂອງເຮົາ. ຊື່ແຄມເປນຕົວນີ້ເນາະ ໃສ່ຈັ່ງໃດກໍໄດ້ ໃຫ້ເຮົາຈົດຈຳ ໃຫ້ເຮົາຈື່. ຕົວຢ່າງວ່າໃສ່ເປັນເພຈຂອງຢາຕຸ້ຍເນາະ. ເພຈຂອງຢາຕຸ້ຍ, ຢາຕຸ້ຍເຮົາຈະຍິງຈັກມື້? ຢາຕຸ້ຍຍິງສາມມື້ຊະ. ຢາຕຸ້ຍສາມມື້ ເຮົາກໍຂຽນໃສ່ວ່າສາມມື້ ແລ້ວກົດກັບຄືນ. ຕົວທີສອງນີ້ຈະບໍ່ໃສ່ເນາະ, ມາຕົວທີສາມເລີຍ. ໃນການຍິງແອັດສາມມື້ຂອງເຮົາ, ເຮົາຈະໃສ່ເປັນຕໍ່ວັນ ຫຼືວ່າຕະຫຼອດອາຍຸການໃຊ້ງານເນາະ. ອັນນີ້ຈະເລືອກມາເປັນອາຍຸການໃຊ້ງານຊະ, ຕະຫຼອດອາຍຸການໃຊ້ງານ. ແລ້ວກົດເລືອກເອົາເລີຍ. ຕະຫຼອດອາຍຸການໃຊ້ງານນີ້ໝາຍເຖິງສາມມື້ເນາະ. ສາມມື້ຂອງເຮົານີ້ຈະໃຫ້ງົບໄປເທົ່າໃດ? 15 ຫຼຽນຊະ, 15 ຫຼຽນຕໍ່ສາມມື້. ຫຼັງຈາກນັ້ນເນາະ ໃຫ້ເຮົາກົດຄຳວ່າຖັດໄປ. ຕົວນີ້ມັນເຕືອນບໍ່ເປັນຫຍັງເນາະ ເພາະວ່າເຮົາຍັງບໍ່ໄດ້ກຳນົດວັນທີ. ຕົວນີ້ມັນຈະເຕືອນວ່າງົບປະມານເຮົາຕ່ຳເກີນໄປເນາະ, ຢູ່ໃນແອັບນີ້ມັນຈະກຳນົດໃຫ້ຕັ້ງເດືອນໜຶ່ງນີ້, ແຕ່ວ່າເຮົາສາມາດປ່ຽນໄດ້ເນາະ. ຫຼັງຈາກນັ້ນເຮົາມາໃສ່ຊື່ຊຸດໂຄສະນາຂອງເຮົາ, ຂຽນກ່ຽວກັບຫົວຂໍ້ໂພສຂອງເຮົາກໍໄດ້. ອັນນີ້ຈະໃສ່ເປັນວິດີໂອຢາຕຸ້ຍ. ຕົວນີ້ເນາະ ແອັບສົ່ງຂໍ້ຄວາມ, ເຮົາຈະໃຫ້ເຂົາເຈົ້າທັກມາທາງວັອດແອັບບໍ ຫຼືວ່າແມັດເຊັນເຈີ ຫຼືວ່າສາມາດເລືອກທັງສອງໄດ້ເລີຍ. ຖ້າຫາກວ່າເຮົາມີເພຈດຽວ ມັນຈະຂຶ້ນເພຈດຽວຢູ່ນີ້ເລີຍ, ແຕ່ຖ້າຫາກວ່າເຮົາຕ້ອງການປ່ຽນເພຈ ກໍສາມາດປ່ຽນໄດ້ເລີຍ. ເລືອກເອົາເນາະ, ເລືອກເອົາເພຈທີ່ເຮົາຕ້ອງການຈະຍິງ. ຫຼັງຈາກເລືອກສຳເລັດແລ້ວ ກົດກັບຄືນ. ການກຳນົດເວລາເນາະ, ການກຳນົດເວລາສາມມື້, ມື້ນີ້ວັນທີ 11 ແຕ່ວ່າວັນທີເລີ່ມຕົ້ນ ແລະ ເວລາເລີ່ມຕົ້ນນີ້ເຮົາຈະບໍ່ປ່ຽນແປງເນາະ, ເຮົາຈະມາໃສ່ແຕ່ວັນທີສິ້ນສຸດ. ເຮົາຈະໃສ່ເປັນວັນທີ 11 12 13 ໃຫ້ໝົດວັນທີ 14 ຊະເນາະ. ໂອເຄ ຫຼັງຈາກນັ້ນກົດຄຳວ່າຕົກລົງ. ອໍ 14 ຢ່າລືມປ່ຽນເດືອນເນາະ, 14 ວັນທີ 14 ເດືອນມິຖຸນາ 2024. ຕົວທີ່ມັນຖ້ວງເມື່ອກີ້ກໍຈະຫາຍໄປເລີຍເນາະ ເພາະວ່າເຮົາໄດ້ກຳນົດມື້ໃໝ່ໃຫ້ມັນລະ. ກຸ່ມເປົ້າໝາຍຂອງເຮົາເນາະ, ຕົວນີ້ມັນຈະລວມເອົາຕຳແໜ່ງປະເທດລາວເລີຍ, ຕົວນີ້ນະ ເຮົາຈະບໍ່ປ່ຽນເນາະ. ເລື່ອນຂຶ້ນມາອີກ. ຕົວນີ້ມັນຈະເປັນລວມຄົນທີ່ຕົງເກນ. ເຮົາສາມາດເພີ່ມກຸ່ມເປົ້າໝາຍລົງເລິກເຂົ້າໄປໄດ້ອີກເນາະ, ຢູ່ບ່ອນນີ້ເລີຍ, ກົດຄຳວ່າເພີ່ມ. ຄົນທີ່ຈະຕ້ອງກິນຢາຕຸ້ຍນີ້ ຕ້ອງເປັນຄົນຈ່ອຍ, ຕ້ອງເປັນຄົນທີ່ເວົ້າເລື່ອງສຸຂະພາບ, ເວົ້າເລື່ອງຮ່າງກາຍເນາະ. ເຮົາກໍສາມາດມາເບິ່ງຢູ່ນີ້ໄດ້ເລີຍ, ເລືອກດູກຸ່ມເປົ້າໝາຍທີ່ສົນໃຈພຶດຕິກຳ. ໂອເຄ ລອງກົດເຂົ້າໄປເບິ່ງເນາະ, ມັນຈະມີລາຍລະອຽດຍ່ອຍຫຼາຍໆໃຫ້ຢູ່ນີ້. ໃຜເດທີ່ສົນໃຈ? ເຮົາກໍສາມາດມາເລືອກເບິ່ງຢູ່ນີ້ໄດ້ເລີຍເນາະ. ອັນນີ້ຈະເປັນຄວາມສົນໃຈຂອງກຸ່ມຄົນ, ຄົນທີ່ມັກຊັອບປິງບໍ, ຄົນທີ່ມັກຫຼິ້ນກິລາບໍ, ຫຼືວ່າເວົ້າເລື່ອງການສຶກສາ, ການສຶກສາ. ຊ່ວງກຳລັງສຶກສານີ້ ເຮົາກໍເບິ່ງເນາະວ່າເຮົາຈະເອົາຊ່ວງສຶກສາປະລິນຍາໂທ ປະລິນຍາເອກບໍ ຫຼືວ່າລະດັບມະຫາໄລບໍ. ເຮົາຕ້ອງເບິ່ງກຸ່ມເປົ້າໝາຍຂອງເຮົາເນາະວ່າ ກຸ່ມເປົ້າໝາຍຂອງເຮົານີ້ຢູ່ໃນຊ່ວງໃດ. ຖ້າຫາກວ່າໃຜທີ່ຕ້ອງການແບບກຳລັງສຶກສາໃນລະດັບມະຫາໄລ ກໍສາມາດກົດເພີ່ມເອົາເລີຍເນາະ, ສາມາດກົດເພີ່ມເລືອກເອົາເລີຍ. ດຽວເຮົາມາເບິ່ງຕົວອື່ນນຳ. ເວົ້າເລື່ອງການເງິນ, ການເງິນ. ເຮົາສາມາດກຳນົດໄດ້ເລີຍເນາະວ່າເຮົາຈະເອົາຄົນທີ່ມີລາຍໄດ້ຕໍ່ຄົວເຮືອນນີ້ຈັກເປີເຊັນເນາະ, ສາມາດກົດເລືອກເອົາເລີຍ ກຸ່ມເປົ້າໝາຍຂອງເຮົາ. ເຫດການໃນຊີວິດ ມັນກໍຈະມີກຸ່ມເປົ້າໝາຍສະເພາະຂອງກຸ່ມຄົນຢູ່ນີ້ເນາະ, ເຮົາຢາກເພີ່ມອີກ ເຮົາກໍເພີ່ມເຂົ້າໄປ. ຜູ້ປົກຄອງເດ ຕົວຢ່າງຄືຜູ້ປົກຄອງເນາະ, ຜູ້ປົກຄອງທັງໝົດນີ້ມີເທົ່ານີ້ຄົນ. ເຮົາສາມາດເລືອກເອົາເລີຍເນາະ. ຕົວຢ່າງຄືຢາຕຸ້ຍນີ້ ຜູ້ປົກຄອງສາມາດແນະນຳໃຫ້ລູກກິນໄດ້, ກົດເພີ່ມເອົາເລີຍ. ສຳລັບໃຜທີ່ມີເຄື່ອງໃຊ້ເດັກນ້ອຍເນາະ ຂອງສະເພາະຂອງເດັກນ້ອຍຊີ້ນະ, ເຮົາກໍສາມາດມາກຳນົດຢູ່ນີ້ໄດ້. ພໍ່ແມ່ທີ່ມີລູກໄວຫັດເດີນ 1 ຫາ 2 ປີ, ພໍ່ແມ່ທີ່ມີລູກ 9 ປີ ຫາ 12 ປີ ກໍສາມາດມາກຳນົດຢູ່ນີ້ໄດ້ເນາະ. ລາຍລະອຽດເພີ່ມເຕີມຫຼາຍໆຢ່າງຢູ່ໃນນີ້ ສາມາດກຳນົດໄດ້ເລີຍ. ຫຼັງຈາກທີ່ເຮົາເລືອກກຳນົດຢູ່ນີ້ແລ້ວເນາະ, ເຮົາມາກົດໝາຍຕິກນີ້ເລີຍ. ຫຼັງຈາກນັ້ນເນາະ ເຮົາກໍມາເລືອກເອົາອາຍຸ. ອາຍຸຂັ້ນຕ່ຳເນາະຈະ 18 ປີ, ອາຍຸສູງສຸດນີ້ 65 ປີ. ຖ້າຫາກວ່າໃຜຕ້ອງການປ່ຽນເນາະ ກໍສາມາດປ່ຽນຢູ່ນີ້ໄດ້ເລີຍ, ເລືອກເອົາເລີຍເນາະ. 65 ປີ ອາຍຸສູງສຸດ. ຜະລິດຕະພັນຂອງເຮົາ ກຸ່ມເປົ້າໝາຍຂອງເຮົາອາຍຸເທົ່າໃດ ກຳນົດເອົາຢູ່ນີ້ເລີຍ. ເພດເນາະ ຈະເລືອກເອົາເປັນທັງໝົດ ທັງເພດຍິງ ແລະ ເພດຊາຍ ຫຼືວ່າເຮົາສາມາດເລືອກເປັນເພດຍິງ ຫຼືວ່າເພດຊາຍສະເພາະກໍໄດ້ເນາະ, ອີງຕາມສິນຄ້າເຮົາ. ກໍຖືວ່າສຳເລັດເນາະ. ຫຼັງຈາກນັ້ນເນາະ ໃຫ້ກົດຄຳວ່າຖັດໄປ. ຕົວນີ້ເນາະຈະເປັນຊື່ໂຄສະນາ. ເອົາໃສ່ເລີຍເນາະ ຕົວໃດທີ່ເຮົາຈະຈື່ວ່າເຮົາຈະເອົາໂພສຕົວໃດຫັ້ນນະ. ການຕັ້ງຄ່າໂຄສະນາ ເຮົາຈະມາເບິ່ງການຕັ້ງຄ່ານີ້ເນາະ, ສ້າງໂຄສະນາ ຫຼືວ່າເຮົາຈະໃສ່ໂພສທີ່ມີຢູ່ແລ້ວ. ເຮົາມາເລືອກເອົາໃສ່ໂພສທີ່ມີຢູ່ແລ້ວເນາະ. ໃສ່ໂພສທີ່ມີຢູ່ແລ້ວ ໝາຍເຖິງໂພສທີ່ເຮົາເຄີຍໂພສໃນທຸກໆມື້ທີ່ຜ່ານມາເນາະ, ເຮົາກໍຈະມາກົດມາເລືອກເອົາເລີຍ. ຕໍ່ມາຈະມີຄຳວ່າໂພສ, ເຮົາກໍມາເລືອກເອົາໂພສເລີຍວ່າເຮົາຈະໃສ່ໂພສໃດໃນການຍິງ. ຈະເອົາວິດີໂອຢາຕຸ້ຍຕົວນີ້ໃນການຍິງແອັດໂຄສະນາ, ກົດເລືອກເອົາເລີຍ. ຫຼັງຈາກກົດເລືອກແລ້ວເນາະ, ກົດກັບຄືນ. ເຮົາມາເບິ່ງຊິ້ນງານໂຄສະນາຂອງເຮົາ. ຕົວນີ້ເນາະ ເຮົາຈະມາແກ້ໄຂເທັມເພດຂໍ້ຄວາມ ຫຼືວ່າໃສ່ຄຳທັກທາຍກັບລູກຄ້ານັ້ນເອງ. ຕົວຢ່າງວ່າ ສະບາຍດີ ສົນໃຈ ຕົວຢ່າງເນາະ ໂຕຄຳຖາມນີ້ເນາະ ເຮົາກໍສາມາດໃສ່ໄດ້ເລີຍ, ລົບແລ້ວກໍໃສ່ໄດ້. ຄຳຖາມເນາະ ຕົວຢ່າງວ່າ ລາຄາເທົ່າໃດ? ລາຄາເທົ່າໃດ? ຄືຕົວຢ່າງອັນນີ້. ຕໍ່ມາມີເກັບປາຍທາງບໍ່? ສ້າງຄຳຖາມໄວ້ໃຫ້ລູກຄ້າຖາມເນາະ ຕົວນີ້. ຖ້າຫາກວ່າຕົວທີສາມນີ້ເຮົາບໍ່ຕ້ອງການເນາະ ກະລົບອອກໄດ້ເລີຍ. ຫຼັງຈາກນັ້ນເຮົາມາກົດຄຳວ່າກວດສອບ, ກົດເຂົ້າໄປ. ຕົວນີ້ເຮົາຈະມາເບິ່ງວ່າຂໍ້ມູນທີ່ເຮົາໃສ່ໄປນັ້ນຖືກຕ້ອງແລ້ວບໍ່, ມີຫຍັງທີ່ຈະຕ້ອງແກ້ໄຂອີກບໍ່ເນາະ. ເຮົາກໍເລື່ອນມາເບິ່ງເລີຍ. ຢາຕຸ້ຍງົບປະມານ 15 ຫຼຽນ. ກຳນົດເວລາຂອງເຮົາເດ ວັນທີ 10 ຫາວັນທີ 13 ມິຖຸນາ. ອາຍຸ 18 ຂຶ້ນໄປ, ກຸ່ມເປົ້າໝາຍ. ຫຼັງຈາກທີ່ເຮົາກວດຮຽບຮ້ອຍແລ້ວເນາະ, ຖືກຕ້ອງທຸກຢ່າງ, ກົດຄຳວ່າເຜີຍແຜ່ໄດ້ເລີຍ. ໂອເຄ, ຮອດຂັ້ນຕອນນີ້ກໍຖືວ່າສຳເລັດໃນການຍິງແອັດໂຄສະນາ ການທັກຂໍ້ຄວາມຂອງລູກຄ້າເນາະ.